ມາ ມາທຸກຄົນ ມາກິນເບຍກັບເອົາບັນຍາກາດວິວແຄມຂອງນຳກັນເດີ. ເປັນການຕັ້ງແຄມທີ່ອາກາດລົມເຢັນທີ່ສຸດເລີຍ. ສະບາຍດີທຸກຄົນ, ມື້ນີ້ເປັນການມາຕັ້ງແຄມຮອບທີສອງຂອງເຮົາຢູ່ອັນແຄມຂອງເມືອງໂພນທອງ. ເຊິ່ງມື້ນີ້ເຮົາກໍມາຕັ້ງແຄມນຳກັນສາມສີ່ຄົນມື້ນີ້. ອັນນີ້ກໍເປັນໂຊເຟີລົດ ແລະ ເປັນຜູ້ຂົນເຄື່ອງເນາະ, ເຊິ່ງເປັນຜູ້ຮັບຜິດຊອບຫຼັກ ແລະ ເປັນຜູ້ຊວນໃຫ້ມາຕັ້ງແຄມກິນຢູ່ນີ້. ເພາະວ່າມາງວດກ່ອນນີ້ ເພິ່ນຮູ້ສຶກວ່າກິນຍັງບໍ່ທັນສະໃຈປານໃດ, ກໍເລີຍມາຮອບສອງຊະຮອບນີ້. ພໍແຕ່ມາຮອດຈອດລົດ ເຮົາກໍຊ່ວຍກັນເກັບເຄື່ອງລົງ ເພື່ອຈະໄດ້ໄປຕັ້ງແຄມເນາະ. ອຸປະກອນຂອງເຮົານີ້ມີຄົບ, ບໍ່ວ່າຈະເປັນຄົກ, ສາກ, ນ້ຳດື່ມ, ນ້ຳກິນ, ໂຕະ, ຕັ່ງ ແມ່ນເຮົາກຽມມາໝົດເລີຍ. ມາ ຫຼັງຈາກທີ່ເຮົາອັນກຽມໂຕະກຽມຕັ່ງແລ້ວ ກະມາເລີ່ມຊອຍຊີ້ນນີ້ກ່ອນມື້ນີ້. ເຊິ່ງເມນູເຮົາຈະເຮັດກິນມື້ນີ້ຫຼັກໆ ກໍຈະແມ່ນອັນຊີ້ນຈຸ່ມ ແລະ ຊີ້ນດາດ. ເມນູກັບແກ້ມຂອງເຮົາກໍຊິເປັນປີ້ງນົມ. ມາ ຕອນນີ້ກໍມາເລີ່ມຊອຍຊີ້ນກັນກ່ອນ, ຊ່ວຍກັນຄົນລະຢ່າງຕອນນີ້. ເຊິ່ງຊີ້ນເຮົາກໍຈະຊື້ຢູ່ຕະຫຼາດຢູ່ໂພນທອງນີ້ ເພາະວ່າໃກ້ສະຖານທີ່ເຮົາມາ. ຫຼັງຈາກທີ່ເຮົາຊອຍຊີ້ນແລ້ວ ເຮົາກະມາວອມຖ້າເລີຍ, ຈິບເບຍເຢັນໆ ແລ້ວກະເບິ່ງບັນຍາກາດກ່ອນ, ເພາະວ່າປະມານ 5-6 ໂມງນີ້ ຮູ້ສຶກວ່າມັນຢາກຄ່ຳໄວແດ່. ສຸດຍອດເລີຍ. ເມນູທຳອິດເຮົາຕອນນີ້ກະຈະເປັນປີ້ງນົມ ເພາະວ່າຮູ້ສຶກວ່າມັນເປັນກັບແກ້ມທີ່ກິນງ່າຍທີ່ສຸດລະຕອນນີ້. ການມາກິນແບບນີ້ກະລຳບາກໜ້ອຍໜຶ່ງ ເພາະວ່າບໍ່ມີໄຟເນາະ, ຊິໄດ້ກິນຫຍັງແຕ່ລະຢ່າງນີ້ຕ້ອງໄດ້ໃຕ້ໄຟສາຍໂທລະສັບເອົາຕອນນີ້. ດຽວຮອບໜ້າຈະໄດ້ກຽມໄຟສຳຮອງສະກົວໄວ້ກ່ອນ ເພາະວ່າການກິນແບບນີ້ມັນກະລຳບາກ. ອີກຢ່າງໜຶ່ງມັນຕ້ອງໄດ້ຈັບໂທລະສັບຕະຫຼອດ. ວອມກັບແກ້ມກ່ອນ ເພື່ອຈະໄດ້ສຳຜັດອາກາດເຢັນໆ ແລ້ວກະຈິບເບຍເຢັນໆ. ຕອນນີ້ຮູ້ສຶກວ່າແຊບທີ່ສຸດລະຕອນນີ້ ກິນເບຍມື້ນີ້. ຖ້າໃຜຄິດວ່າບໍ່ຮູ້ຊິໄປຕັ້ງແຄມໃສ ມາຕັ້ງຢູ່ແຄມຂອງນີ້ກໍໄດ້ເດີ, ແຕ່ວ່າຮັກສາຄວາມສະອາດຊ່ວຍກັນເດີ.